ຂອງຂວັນປີໃໝ່ ຈັກຊິເອົາຫຍັງເດີ ບໍ່ມີຫຍັງໃດ ປີໃໝ່ນີ້ມີແຕ່ນີ້ແຫຼະ ກະເຊົ້າເດີ ເນາະ ກະເຊົ້ານີ້ແຫຼະ ແລ້ວກະທາງອ້າຍພີ່ນ້ອງເນາະ ທາງອ້າຍໃຫຍ່ ວຽກງານໃຫ້ເລີຍພີ່ນ້ອງເອີຍ ເປັນຮອງທາງພໍ່ຕາ ແຕ່ລາວຍັງບໍ່ທັນໄດ້ເສຍ ເພາະວ່າຖ້າເຮັດວຽກນີ້ຄື ຖ້າມີພໍ່ຕາກໍຕ້ອງມີອ້າຍ ບັດນີ້ທາງພໍ່ຕາບໍ່ຢູ່ແລ້ວ ກໍຄືມີແຕ່ທາງອ້າຍມາເຮັດໃຫ້ ກໍບໍ່ໄດ້ຕິບໍ່ໄດ້ປະໝາດທາງອ້າຍພີ່ນ້ອງເນາະ. ສົມຈັກເນາະ ສົມຈັກມາ. ເອົາ ພີ່ນ້ອງເນາະ ຕັດພາບເປີດກ້ອງມາ ມາຮອດບ້ານແລ້ວເດີພີ່ນ້ອງເດີເນາະ ຈາກເຊໂປນ ມາຮອດເຊໂນເນາະ ໃຊ້ເວລາກະ 3 ຊົ່ວໂມງພີ່ນ້ອງເອີຍເນາະ ວິ່ງລົດ ແຕ່ວ່າຊ່ວງນີ້ກະຢາກຊ້າແດ່ຈັກໜ້ອຍ ເພາະວ່າເຂົາເຈົ້າກະສ້ອມຖະໜົນຫົນທາງເນາະ 3 ຊົ່ວໂມງປາຍ ຈາກເຊໂນເຮົາຂຶ້ນໄປພຸ້ນກະ ໂອ້ຍ ເກືອບ 300 ກິໂລພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ມື້ນີ້ກະມີນັດໝາຍເນາະພີ່ນ້ອງເນາະ ຖືວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຈະເປັນຄັ້ງແລກໃນຊີວິດຂອງທາງບ່າວຊຽງເນາະພີ່ນ້ອງເນາະ ໄດ້ໃຫ້ທາງອ້າຍ ຫຼືວ່າທາງພີ່ຊາຍ ແລ້ວກະທາງເຖົ້າແມ່ເນາະ ທາງນ້ອງ ແລ້ວກະທາງນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຊຽງກະບໍ່ມີຫຍັງພີ່ນ້ອງເອີຍ ກະມີແຕ່ຈະນຳສິ່ງຂອງສິ່ງທີ່ບໍ່ຫຼາຍ ແຕ່ວ່າກໍຢາກໃຫ້ພີ່ນ້ອງເນາະ ຢາກໃຫ້ເກັບພາບຄວາມດີໆ ສຳລັບທາງນ້ອງຊາຍຄົນນີ້ ແລ້ວກໍທາງລູກເນາະ. ເອົາ ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເດີເນາະ ຢູ່ໜ້າຮ້ານບ້ານເຮືອນຊານພີ່ນ້ອງເອີຍເນາະ. ເອົາ ດຽວທາງໝູ່ແຊງຂໍອະນຸຍາດຂັບລົດກ່ອນເນາະ ທາງອ້າຍ ແລ້ວກໍທາງເຖົ້າແມ່ກະມານີ້ແຫຼະພີ່ນ້ອງເນາະ ບ່າວຊຽງນັດໃຫ້ມາເຮັດແນວຢູ່ແນວກິນ ກິນເຂົ້າກິນນ້ຳນຳກັນຫັ້ນນະ ມື້ນີ້ພີ່ນ້ອງເນາະ. ບາດນີ້ເນາະ ເຂົ້າມາຮອດບ້ານໄດ້ ໂອ້ຍ ພຸ້ນ ໂອ້ຍ ເອົາ ສະບາຍດີປີໃໝ່ເດີເນາະ ອັນນີ້ທາງຄອບຄົວບ່າວຊຽງພີ່ນ້ອງເນາະ ທາງອ້າຍໃຫຍ່ ແລ້ວກະທາງເຖົ້າແມ່ ອັນຜູ້ນີ້ໄດ້ສາໃຜອັນນີ້ນະ ຜູ້ຕົວນຸ້ຍນີ້ເຮີ ນີ້ຫຼານຢູ່ນີ້ ໂອ້ ເນາະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ ສະບາຍດີປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ມື້ນີ້ກະ ເອົາ ຫັ້ນແຫຼະພີ່ນ້ອງເນາະ ພໍດີຊື້ນ້ຳກ້ອນມາ ທາງແມ່ນ້ອງປຽວສັ່ງມາ ເລີຍເອົາມາສອງຖົງ ແຕ່ວ່າມັນລະລາຍໄປແລ້ວບໍ່ຈັກ ເອົາໃສ່ອັນນັ້ນກ່ອນເປັນຫຍັງ ໃສ່ນ້ຳກ້ອນ ອັນໃສ່ອັນນີ້ເປັນຫຍັງ ວາງໃສ່ລໍ້ນີ້ເປັນຫຍັງກ່ອນ ໃສ່ລໍ້ນີ້ກ່ອນກໍໄດ້. ເອົາ ດຽວ ໝາກກ້ວຍນະກໍເອົາລົງມາເລີຍໂລດອ້າຍ ເອົາລົງມາ ເຕົາເນາະ ແຕ່ວ່າຊິມີຢູ່ບໍ່ແນວຍ່າງນີ້? ຈັກແຫຼະ ບໍ່ມີ ມີແຕ່ເຕົາ ເຕົາບໍ່ມີແນວຍ່າງ ຍ່າງກ້ວຍເດ້ ຍ່າງກ້ວຍນີ້ນະ ເອົານ້ຳແຂງກ່ອນ ດຽວມັນເຂົ້າຕູ້ແລ້ວມັນຊິສະໝັດ ຫາຍາກ. ເອົາ ເປັນຫຍັງ ຫາຍກໍຫາຍ ແລ້ວເອົາມາຕັ້ງໃຫ້ພີ້ກໍໄດ້ ໝາກກ້ວຍເອົາລົງມາພີ້ເບິດໂລດ. ເອົາ ດຽວຫາຍນ້ຳກ້ອນກ່ອນເພິ່ນວ່າ ຫາຍນ້ຳກ້ອນໃສ່ນີ້ກ່ອນ ລາງເທື່ອພີ່ນ້ອງເພິ່ນກິນມ່ວນຊື່ນມື້ແລງ ລາງເທື່ອແວະຜ່ານໄປຜ່ານມານ້ຳກ້ອນ ພີ່ນ້ອງເດີ ແວະມາເອົາໄດ້ ເປີດ 24 ຊົ່ວໂມງມື້ນີ້ນີ້ ມາໂລດ. ແມ່ມັນໄດ້ ໝາກກ້ວຍກໍ ໂອ້ ເດະບໍ່ເລີຍ ມັນໂລດ ມັນນັ້ນເດ້ ມັນໂຕນຂຸມ. ອ່ະ ປຸລົງ ຢ່າມັນ ຕົວເລະ ຕົວນັ້ນກໍຖິ້ມກໍມີບໍ່ ໄປໃສນະ ຖົງເງິນ ມາແມ່ ມາແມ່ ອອກໄປຍັງນະ. ອ້າວ ສອບລະ 40,000 ກີບ ຖົງເງິນ ຖົງເງິນ 40,000 ກີບ. ໂອ້ ຄື 40,000 ກີບ ເອົາຖົງດຽວພໍແລ້ວ. ເອົ້າ ມັນເທດສະການເນາະ ເຂົາກໍຂາຍແພງເບິດລະ ໂຕມາຂາຍເທົ່າໃດຫະ? ແມ່ນບໍ່? ເອົ້າ ບໍ່ແມ່ນນີ້ເດ້ເນາະ ຖາມຄົນຊື້ນະ. ລະລາຍ ລະລາຍເບິດ ບໍ່ໄດ້ ບໍ່ໄດ້ຮອດກຳໄລແລ້ວ. ມັນຕ້ອງເອົາແນວໄປໃສ່ເອົາ. ນັ້ນແຫຼະ ໄດ້ເທົ່າໃດກະຢ່າມັນ. ເຮັດອີກຕົວໜຶ່ງໄດ້ ໜຶ່ງໄວ້ພີ້ລະ ມາຫາກ້ອນກ່ອນ. ອັນເຂົາເຈົ້າບໍ່ມາສົ່ງບໍ່? ເຈົ້າຍັງບໍ່ເຄີຍມາຢູ່ທາງ. ໄດ້ລະບາດ ໃສ່ກັນແມ່ເລີຍ. ຊ່ອຍນະ ໄປເອົານັ້ນມາ. ເອີ ນີ້ເດີ ໃຫ້ພີ່ນ້ອງ ລະລາຍແທ້ໆ. ເອົາ ລະລາຍເບິດແທ້ໆ ຮ້ອນເລີຍ. ດຽວໃຫ້ທາງອ້າຍຊ່ອຍນະ. ອັນຕັກມີອັນດຽວບໍ່? ເນາະ ມີເພິ່ນຈັບໃຫ້. ໄປໃສເດ້ນັ້ນນະເນາະ. ເອົາ ໄປຫານ້ຳກ້ອນກ່ອນ. ເຮັດໃສ ລະລາຍເບິດແລ້ວບໍ່? ເອົານ້ຳມາໂຕ່ງ ນ້ຳມາໂຕ່ງ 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 ໂອ້ ນ້ຳມາໂຕ່ງເລີຍ. ກະລະມັງມາໂຕ່ງເນາະ. ໂອ້ຍ ພີ່ນ້ອງ ຊື້ນ້ຳກ້ອນມາໂລດ ບວກກັບບັນຍາກາດແດດແດ່ ພໍໄດ້ຂາຍ ເອົາແມ່ ອ່ະ ຖົງ 5,000 ກີບບໍ່? 5,000 ກີບ. ສອງຖົງ 20 ເນາະ. 10 ສອງຖົງ 10 ບໍ່? ເອົາ ຜ່ານໄປຜ່ານມາ ພີ່ນ້ອງເອີຍ 24 ຊົ່ວໂມງມື້ນີ້ເນາະ. ສົ່ງທ້າຍເນາະ ໄປມອງຫານ້ຳກ້ອນບໍ່ມີ ແວະມາພີ້ເລີຍ. ເຜື່ອມີຄົນຖາມ ຖາມຢູ່ ສາວເອງກໍບໍ່ມີ. ບໍ່ ຕ້ອງມີຢູ່ແລ້ວມື້ນີ້ນະ. ຕູ້ກໍຕ້ອງມີວ່າແຫຼະ. ໃຫ້ ໄປ ໄປ ເອົາຫ່ວງລູກຄ້າຫັ້ນແຫຼະ. ນັ່ງຈົນເມື່ອຍເຫັນເທື່ອໜຶ່ງ ແຕ່ລຸງມາເຫັນຢູ່ບໍ່ລຸງ? ຍັງບໍ່ເຫັນຈັກຄົນ. ຈົນຄ່ຳຈະມີຫຼືບໍ່ໄດ້ນີ້? ເອີ ນີ້ເດ້ລູກຄ້ານີ້ ໃຫ້ຢູ່ນີ້ເດ້ ມາເດ້ນີ້. ລູກຄ້າລາຍໃຫຍ່ບໍ່? ຄ້າລາຍເຊັນ. ມີບຸນບໍ່? ມັນຕຸກນີ້ນີ້. ເອີ ເຮົາກໍຕົ້ມມານີ້ເນາະ. ມີແຕ່ງານແທ້ນີ້ເນາະ. ມື້ນີ້ເພິ່ນມີງານ. ໂອ້ ເອົາ ມື້ນີ້ກໍງານດອງບໍ່? ມີແຕ່ການ ມີແຕ່ງານແທ້ປີໃໝ່ນີ້ເນາະ. ໂອ້ຍ ແລະ ຂາຍແຕ່ເຂົ້າເດ້ເນາະ ແຕ່ເຂົ້າແລະຊອຍດອງ. ເອົາ ໃສ່ ເອົາ ອ້າວ ເສຍນຳກະວິ ເອີ ເບິດແລ້ວບໍ່? ສຸດທ້າຍ ສຸດທ້າຍບໍ່? ຕ້ອງເອົາກະຖັງແດງໂຕໜຶ່ງນະເນາະ ກະຖັງໂຕແຊ່ອີກໂຕໜຶ່ງນະ ມາ ມັນຈັ່ງຊິເກັບນ້ຳກ່ອນໄດ້. ຖັງໂຕນັ້ນກໍຊິ ຖັງແດງໂຕປິດເປີດນະ ໂຕນັ້ນປະມານ ເອົາ ຄົນອ້ວນ ໄດ້ບໍ່? ຫູ້ ເລືອກຄອຍເດີ ຫາພະລາດໄດ້ຫາ. ໄປເບິ່ງຢູ່ຫາ ຈັດແຈງເບິ່ງຢູ່. ຊັ້ນກໍເອົາມາໃສ່ຕູ້ພີ້ກໍໄດ້ນີ້ ນີ້ມາໃສ່ຕູ້ພີ້. ດຶງອອກມາໂລດ ເອົາໄວ້ທາງລຸ່ມ. ເອົາ ໄດ້ອີກດອກ. ໂອເຄ ອ່ະ ບາດນີ້ດຽວ ໄດ້ຈັກຖົງນີ້ ໄວ້ນັບເລີຍບໍ່? ໄດ້ກຳໄລຢູ່ບໍ່? ບໍ່ ມັນລະລາຍເນາະ. ອ່ະ ດຽວເອົາແນວຢູ່ແນວກິນມາໃຫ້ທາງອ້າຍເຮັດກັບເຂົ້າກ່ອນມື້ນີ້ ແລ້ວກໍອັນນີ້ກ່ອນພີ່ນ້ອງ. 2,000 ບໍ່? ເນາະ ບາດນີ້ ອັນນີ້ມັນຄື ຮະ ມັນກິນບໍ່ໄດ້ເດ້ນັ້ນນະ. ໄດ້ບໍ່? ກິນບໍ່ໄດ້ນັ້ນນະ. ໄດ້ ໄດ້ຢູ່ບໍ່? ໂອ້ ໄດ້ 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 ເອົາ ມັນບໍ່ໄດ້ ມັນບໍ່ໄດ້ກໍຄືຕ້ອງເອົາເງິນມາກ່ອນ. ແມ່ນບໍ່? ຂ້ອຍເວົ້າຜິດບໍ່? ແມ່ ກິນບໍ່ໄດ້ອັນ ບໍ່ມີເງິນກໍກິນບໍ່ໄດ້. ເອີ ໄປເນາະ ດຽວເອົາອັນກັບເຂົ້າມາໃຫ້ທາງອັນນີ້ກ່ອນ ເອົາເຮັດກ່ອນ ແລ້ວດຽວມັນຊິບູດໄດ້ພີ່ນ້ອງ. ໂອ້ຍ ໂອ້ຍ ຖືກນ້ຳກ້ອນເບິດເລີຍ. ເຫັນບໍ່ນີ້? ເອົາໄປຕາກໃໝ່ເນາະ. ພີ່ນ້ອງເອີຍ ໃສ່ ເອົາເບິ່ງເດີ ທາງກິນແທ້. ເອົາ ດຽວອັນນີ້ໃຫ້ທາງອ້າຍຈັດແຈງອັນນີ້ເດີ. ດຽວແປັບໜຶ່ງກໍໄດ້ ດຽວນີ້ຊິເອົາໄປຕາກໃໝ່. ຕາກໄປຕາກໄວ້ໃຫ້ນີ້ແຫຼະ. ຮະ ເອົາຈັກໜ້ອຍກ່ອນ ນີ້ແຫຼະ ກ້ວຍກ່ອນ. ເປັນໃດນີ້ ຄືເຫງົາແທ້ນີ້? ໂອ້ຍ ເຫງົາແລ້ວ. ຮະ ຄິດຮອດໃຜນີ້? ຄືວ່າເຈັບຫົວເຫັນບໍ່? ເຈັບຫົວ ເອົາເລື້ອຍໆ ຫົວນີ້ກະ ແມ່ລອຍໂທມາວ່າ ເຈັບຫົວ. ເຈັບຫົວ. ຄືບໍ່ໃຫ້ຫົວນະມາເຈັບເຮົາແດ່? ເຈັບແຕ່ຫົວແທ້ໆ. ເຈັບແຕ່ຫົວເດ້. ເອີ ເຈັບຫົວ. ກິນເຂົ້າກິນນ້ຳແລ້ວບໍ່ພຽງພໍ. ກິນເຂົ້າ ມັນບໍ່ຢາກຫາເຂົ້າເນາະ ກິນເຂົ້າກໍບໍ່ແຊບນະ. ພໍແລ້ວຊັ້ນ. ມັນຢາກຫາເຂົ້າ ມັນບໍ່ພໍ. ໂອ້ ຕາກໍບໍ່ຄ່ອຍເຫັນຮຸ່ງຢູ່ນີ້ ກິນຫຍັງ ເຖົ້າໂອມານີ້ເດີ ຈັກກະຊ່າງ. ເອົ້າ ຈັ່ງຊິວ່າເຖົ້າໂອ ເຖົ້າເນາະ ມັນຊັ້ນຄົນຊິຮ້ອງວ່າຄົນເຖົ້າອັນນີ້ແລ້ວ. ເຖົ້າໂອຕິ ໄປທາງໃດກະ ໂອ້ຍ ລູກເອີຍ ມອງບໍ່ເຫັນໄດ໋ນີ້ ເຖົ້າແລ້ວ. ວານກ່ອນນີ້ຄືກັນ ເອົາເຂົ້າໃຫ້ຍາຍນັ້ນກະ ບໍ່ເຫັນຮຸ່ງເນາະ ມອງບໍ່ເຫັນລາວວ່າ. ເຖົ້າເນາະ. ຊິວ່າເຖົ້າຕິ ເພິ່ນຊິວ່າເຖົ້າ. ເຖົ້າແລ້ວເນາະ ລູກເຕົ້າກັນຈົນລູກຫຼານກັນຈົນໃຫຍ່. ເອົາຜົວເອົາເມຍເບິດເລີຍຕິ ລູກເຕົ້າກະ. ລູກຫຼານກະຈົນວ່າມີຄູ່ມີຄອງ. ປົກກະຕິແຫຼະເນາະ ຂະໜາດເຮົາກໍຍັງເຖົ້າໄປເລື້ອຍໆ ຜູ້ເວົ້າຢູ່ນີ້ກໍຍັງ ແຕ່ກີ້ສຽງກໍບໍ່ໄດ້ແບບນີ້ເດ້ນີ້ ກ່ອນແຕ່ກີ້ສຽງຄືວ່າເທ່ ຄືວ່າຫຼໍ່ ນີ້ຄືເຖົ້າ ສຽງກໍຄືໄປຕາມອາຍຸ ເຖົ້າໄປອີກ 1 ປີແລ້ວເດ້ບາດນີ້. ມັນກໍໄປຕາມອາຍຸເນາະ. ເຖົ້າເນາະ ແຕ່ລະປີ. ໄປ ສຳລັບ ມາພີ້ກ່ອນກໍໄດ້. ໝາກກ້ວຍບໍ່? ຈັກແມ່ນຫຍັງເດ້ນີ້ພີ່ນ້ອງ. ໂອ້ຍ ເອົາ ອ່ະ ຂອງຂວັນປີໃໝ່ ຈັກຊິເອົາຫຍັງແຫຼະ ປີໃໝ່ເນາະ ບໍ່ມີຫຍັງ. ຕົວຄັ້ງແລກເດ້ນີ້ກັນເນາະ. ອ່ະ ຫຍັບມາພີ້ກໍໄດ້ ມານັ່ງໃກ້ພໍ່ແມ່ພີ້ກໍໄດ້. ເຈົ້າມາບໍ່ຄູ່ກັນແລ້ວເນາະ. ບໍ່ ທາງເອື້ອຍນະ ຄິດວ່າລາວຊິບໍ່ໄດ້ມາ. ໂອ້ຍ ຢ່າຫຼອກເອື້ອຍນະ ບໍ່ມີບັນຫາຫຼອກເອື້ອຍນະ. ໂດຍ ເອົາ ຜູ້ໃຫຍ່ໄດ້ກໍພໍຫຼອກ ເອື້ອຍບໍ່ເປັນຫຍັງຫຼອກ. ສີຟ້າເນາະ ສີຟ້າກັບສີຂຽວ ສີໃດກໍງາມເບິດເນາະ. ງາມເບິດຄືກັນ. ງາມ ງາມເບິດ. ງາມຄົນລະມ້ວນ. ງາມຄົນລະມ້ວນຄົນລະຢ່າງ. ມັນກໍໄປຄົນລະມ້ວນເດ້ຕິ. ເອົາ ພີ່ນ້ອງເນາະ ເປັນກະເຊົ້າຂອງຂວັນປີໃໝ່ຄັ້ງແລກໃນຊີວິດທີ່ຊິມອບໃຫ້ທາງຄອບຄົວ. ດຽວໃຫ້ທາງພໍ່ແມ່ກ່ອນເດີ ສີດຽວກັນເນາະ. ເອົາແມ່ເດີ ບໍ່ມີຫຍັງໃນປີໃໝ່ນີ້ ມີແຕ່ນີ້ແຫຼະ ກະເຊົ້າເດີ. ໄດ້ນີ້ກໍດີແລ້ວເນາະ. ເຊົ້ານີ້ແຫຼະ ແລ້ວກະທາງອ້າຍ ພີ່ນ້ອງເນາະ ທາງອ້າຍໃຫຍ່ ວຽກງານເຮືອນຊານນີ້ ຍົກໃຫ້ເລີຍພີ່ນ້ອງເອີຍ ເປັນຮອງທາງພໍ່ຕາ ແຕ່ລາວຍັງບໍ່ທັນໄດ້ເສຍ ເພາະວ່າຖ້າເຮັດວຽກນີ້ຄື ຖ້າມີພໍ່ຕາກໍຕ້ອງມີອ້າຍ ບັດນີ້ທາງພໍ່ຕາບໍ່ຢູ່ແລ້ວ ກໍຄືມີແຕ່ທາງອ້າຍມາເຮັດໃຫ້ ກໍບໍ່ໄດ້ຕິບໍ່ໄດ້ປະໝາດທາງອ້າຍພີ່ນ້ອງເນາະ. ມັນຈັກເນາະ ມັນຈັກມາຢູ່ ໂທຫາກໍໃຊ້ກໍມາ ໂທຫາ ຈັກກໍຄືເກົ່າເດ້ ກໍບໍ່ມີວຽກກໍນອນຢູ່ນາເດ້ ບໍ່ຈັກຫຍັງເດ້ ບໍ່ຈັກຫຍັງ. ຫຼາຍຄົນມີແຕ່ຢູ່ນານີ້ເນາະ. ເອີ ນີ້ກໍບໍ່ມີຫຍັງແຫຼະພີ່ນ້ອງເນາະ ທາງໝູ່ແຊງກັບທາງຄອບຄົວເນາະ ກໍ ເປັນອີກຄອບຄົວໜຶ່ງກໍຢາກມອບ ເຖິງຊິບໍ່ຫຼາຍ ແຕ່ວ່າກໍຢາກໃຫ້ຄວາມອົບອຸ່ນຮັກແພງກັນເນາະ. ນີ້ແຫຼະພີ່ນ້ອງເອີຍ ເວລານີ້ກໍເພາະວ່າທາງອ້າຍນີ້ກໍ ເວລາເອີ້ນວຽກໃຊ້ງານມາກໍແມ່ນເບິດເລີຍພີ່ນ້ອງເອີຍເນາະ ທັງເຮືອນຊານ ທາຖອກທາສີ ຖືວ່າເຮັດໄດ້ເບິດເລີຍ ເຮັດທຸກສິ່ງທຸກຢ່າງ. ທາສີຮ້ານນະຕິ ທາເອງຫຼອກ ທາສີຮ້ານນີ້ກໍຄືກັນເນາະ ອັນນີ້ກໍທຳ ນ້ອງຍັງບໍ່ທັນໄດ້ທາຊ້ຳ ອ້າຍມາຮອດເຮັດໃສ່ລົງມືກ່ອນເລີຍພີ່ນ້ອງເອີຍ ກໍ ໂອ້ຍ ຂອບໃຈທາງອ້າຍຫຼາຍໆ ເຮັດໄດ້ຢູ່ ເວົ້າມັນຍັງໄດ້ເຮັດໄດ້. ອ້າວ ຂອບໃຈ ອວຍພອນໃຫ້ລູກນະແມ່ບາດ. ດອກເນາະ ແລະ ປີໃໝ່ເນາະ ກໍໃຫ້ທາງລູກນີ້ແຫຼະເນາະ ກໍຢາກໃຫ້ລູກກ່ອນກໍໄດ້ເນາະ ອວຍພອນ ຫຼືວ່າທາງແມ່ບໍ່? ທາງແມ່ກ່ອນເນາະ. ໂດຍ ໄດ້ສະ ຂໍພອນນຳແມ່ກ່ອນເນາະ ພີ່ນ້ອງ ຮັບໂຊກປີໃໝ່ເນາະ. ເອົາ ພອນບໍ່? ຮັບພອນໄດ້ບາດນີ້ ບໍ່ແມ່ນແນວຄູໄດ້ ຮັບພອນຈາກທາງແມ່. ລູກ ປີໃໝ່ຕິ ປີໃໝ່ ເອົາ ແຮງໃຫ້ໂຊກໃຫ້ລ່ຳໃຫ້ລວຍແລ້ວເນາະ ປີໃໝ່ ປີໃໝ່ເຂົ້າມາເດ້. ປີໃໝ່ເຂົ້າມາແລ້ວ ປີເກົ່າໄປ. ແມ່ກໍຕື່ນເຕັ້ນນະ ແມ່ກໍ ເກົ່າຢູ່ບ້ານ ຄັ້ງແລກເດ້ນີ້ເນາະ ປີໃໝ່ນີ້. ເອົາ ອັນນັ້ນເນາະ ຂ້າວໃໝ່ກໍໃຫ້ໂຊກໃຫ້ລ່ຳໃຫ້ລວຍເດ້ເນາະ. ລູກຄ້າຫຼາຍໆເນາະ ໄປມາເທມາ ຄືນ້ຳຄືໃນນີ້ ກາຍມາໃຜກໍໃຫ້ແວ່ ໃຫ້ແວ່ເດ້ ໃຜກໍໄດ້ ຮັບເຂົ້າມາແຫຼະ ຢູ່ດີມີແຮງ ຄົນແຫຼະ ເນາະ ກໍ ນີ້ແຫຼະ ນີ້ແຫຼະເນາະ ເປັນຂອງຂວັນ ທາງແມ່ກໍຍັງຢາກສັ່ນຢູ່ເນາະ. ຍັງສັ່ນຢູ່ເດ້ ບໍ່ເຄີຍໄລ່ຈັກເທື່ອໃດວ່າ ຫຍັງກໍ ບໍ່ເຄີຍໄລ່ ກໍບໍ່ເຄີຍເວົ້າແດ່ກໍແມ່ນ ບໍ່ເຄີຍເວົ້າແດ່ ບໍ່ເຄີຍເວົ້າແດ່ ໄລ່ກໍບໍ່ເຄີຍເວົ້າ ບໍ່ເຄີຍເວົ້າ ຄືເວົ້າແດ່ ແຕ່ວ່າໄລ່ຢູ່ຫັ້ນມັນບໍ່ເຄີຍເວົ້າ ເວົ້າບໍ່ເປັນນະ ແມ່ນຈັກແນວໃດ. ໃສ່ກະເກີບຂາດມາເນາະ ຊົນເຂົ້າບໍ່? ຈົນເຂົ້າເດ້ ມີເກີບ ຈົນເຂົ້າ ມີກະເກັບເກີບ ເກັບມານຳນີ້ແລ້ວນີ້ກະ ໂອ້ ໄປບາດນັ້ນບໍ່? ເກັບມາເກີບນຳນີ້ແລ້ວ ເອົາມືຖືກໍໄດ້ ຈົນເຂົ້າຊິແລ້ວ ໂອ້ຍ ຖືໄປໄດ້ ໄດ້ຊະ ມັນບໍ່ມີໄດ້ ປາກກໍແມ່ນວ່າ ສະເທືອນປີໃໝ່ເດ້ແບບນີ້ຂ້ອຍ ແມ່ແທ້ໆ ຈະກອງໃຈຊົນເຂົ້າເກີບ ໂອ້ຍເນາະ ພວກນີ້ ຊິຊື້ກໍບໍ່ມີເງິນຊື້ຫາ ແລ້ວນີ້ ມີເງິນພໍໄດ້ແຕ່ຊື້ແຕ່ຢາກິນ ແມ່ນແຫຼະ ພໍໄດ້ຊື້ຢາຊື້ຫຍັງກິນໄດ້ ມີເງິນກໍເຫັນໄດ້ຊະ ຊື້ຢ່າງອື່ນນີ້ ຕ້ອງຊື້ກໍຊິໄດ້ຢູ່ດອກ ຄືວ່າແຫຼະ ມັນຕ້ອງຊື້ແນວອື່ນຕິ ຄົນເຖົ້າມັນແນວນີ້ແຫຼະ ແບບ ແມ່ນແຫຼະ ບໍ່ຈັກຊື້ແນວອື່ນ ຄັນຊິເວົ້າກໍແບບວ່າ ເຮົາແບບບໍ່ໄດ້ຊີຣຽສເນາະ ແມ່ນ ແບບເຄີຍ ເພິ່ນເຄີຍໃຊ້ມາແບບນີ້ເນາະ ຫຼືວ່າຖ້າໄດ້ໃໝ່ກໍດີ ແຕ່ວ່າໄດ້ໃໝ່ມາກໍໃຊ້ສອງມື້ຊ້ຳບໍ່ຈັກ ເກັບໄວ້ບໍ່? ຢ້ານເກັບໄວ້ບໍ່ ແບບຄືເສື້ອຜ້າໜ້າແພນະ ບໍ່ເກັບນະ ຄັນມັນ ເສື້ອຜ້າໜ້າແພກໍ ມີແຕ່ເກັບ ລູກເຕົ້າກໍໃຫ້ຫຼາຍຢູ່ ແຕ່ວ່າກໍໃສ່ແຕ່ໂຕເກົ່າ ເສື້ອເພິ່ນຝາກມາໃຫ້ນະ ງາມບໍ່ງາມບໍ່ໃສ່ ໃສ່ຢູ່ນັ້ນກະ ໃສ່ເຫັນຄືບໍ່ເຫັນ ໃສ່ເບິດ ໃສ່ມາໃຫ້ລູກໃພ້ເບິ່ງແດ່ ໃສ່ແຕ່ສີເທົາ ໃສ່ເຫັນ ໃສ່ແຕ່ສີນັ້ນແຫຼະ ສີງາມໆ ບໍ່ເຫັນໃສ່ ຢ້ານຍັງຢູ່ຕູ້ນະ ຍັງບໍ່ໃສ່ ສີເຫຼືອງໃສ່ໄປເລື້ອຍໆເດ້ ສີເຫຼືອງນັ້ນກະ ເສື້ອຜ້າກໍໃສ່ໂຕໃໝ່ນຳເລື້ອຍໆເນາະ ບັດຊິເວົ້າຫຼາຍແລ້ວວ່າ ໃສ່ຫຼາຍຂ້ອຍກໍເມື່ອຍຊັກຊິວ່າ ບັດຊັ້ນກໍແມ່ນຢູ່ ໃສ່ຫຼາຍກໍເມື່ອຍຊັກ ຊັກ ເອົາ ເອົາແຫຼະເນາະ ກະນີ້ແຫຼະພີ່ນ້ອງ ອົບອຸ່ນເດີເນາະ ອັນນີ້ທາງຄອບຄົວພີ່ນ້ອງ ຊ່ວງແລງພຸ້ນແຫຼະ ກໍຊິພາກັນນັ່ງ ມີຫຍັງກໍພາກັນນັ່ງກິນຢູ່ນີ້ແຫຼະ ມື້ແລງກັບພີ່ນ້ອງເນາະ ແຕ່ວ່າລອບນີ້ ອັນນີ້ກໍທາງອ້າຍເພິ່ນວ່າງພໍດີ ເລີຍໂທໃຫ້ເຂົ້າມາ ຊິເຮັດແນວ ໃຫ້ອ້າຍເພິ່ນເຮັດແນວຢູ່ແນວກິນຢູ່ຫ້ອງຄົວເພິ່ນແຫຼະ ມີນຳກັນສີ່ຄົນຄອບຄົວເນາະ ທາງອັນນີ້ພີ່ນ້ອງ ແຕ່ວ່າຜູ້ຍິງອັນ ຜູ້ທີ່ລາວມານັ້ນຊ່ວງປີສົງການເດ້ເນາະ ຢູ່ກຸງເທບ ຢູ່ກຸງເທບພຸ້ນ ສົງການນະຊິມານະ ບໍ່ໄດ້ມາ ມາສົງການ ຢູ່ນຳກັນສາມຄົນ ຍິງສອງ ຊາຍສອງ ເທົ່ານັ້ນແຫຼະລູກຫຼານ ພໍ່ຊຽງ ແລ້ວກະທັງຜູ້ເອື້ອຍຕໍ່ຈາກຜູ້ນີ້ພີ່ນ້ອງ ຕໍ່ຈາກຜູ້ນີ້ ເລື່ອງລູກຫຼານໝູ່ ເອົາໄປ ນຶກວ່າບໍ່ໄດ້ຢູ່ເຮືອນຊິດອກ ເອີຍ ມາ າແຕ່ນາ ຫາກໍມາບໍ່? ຕູ້ໂທຫາກິນອີກອະ. ເດ້ ນົມເດ້ ນົມເດ້ ນົມໄດ້ເດ້. ເອົາ ສະດຽວກິນເຂົ້າກິນນ້ຳກ່ອນ ດຽວຈັ່ງອັນນັ້ນເນາະ ດຽວໃຫ້ອ້າຍເພິ່ນເຮັດກັບເຂົ້າກັບນ້ຳ. ໂອ້ ເອົາເດີອ້າຍເດີ ເອົາ ແລະພີ່ນ້ອງກໍຈັກຊິມີຫຍັງໄດ້ຢູ່ນີ້ ຈັດແຈງເບິ່ງເນາະ ເປັນກະເຊົ້າ. ຄັ້ງແລກແນ່ນີ້ ຄັ້ງແລກຄັບ ຊີວິດ ຄັ້ງແລກ. ແມ່ນ ເຮົາບໍ່ໄດ້ເຄີຍຮັບເນາະ ຂອງຂວັນນີ້ບໍ່ໄດ້ເຄີຍ ພີ່ນ້ອງເນາະ ກໍຖືວ່າ ຄັ້ງແລກ. ຮັບກູປີແລ້ວ. ເອົາ ຖືວ່າເປັນບຸນ ບຸນຮອດຈອດເຖິງທາງບໍ່ແຊງກໍໄດ້ເນາະພີ່ນ້ອງ ເພາະວ່າຂີ່ມາຮອດເຊໂນປັບໂລດ. ໂອ້ ຊິເອົາຫຍັງເດ້ ເອົາ ກໍດຶງເຂັງຕົວນີ້ກໍເລີຍຂີ່ລົດກັບເຂົ້າໄປຊື້ ແລ້ວກໍເອົາມາໃໝ່ເລີຍ ເຂົ້າມາບ້ານ. ເນາະ ຫັ້ນແຫຼະ ຈັ່ງໃດກໍປີໃໝ່ນີ້ກໍເຮັງໆ ລ່ຳໆ ລວຍໆ ພີ່ນ້ອງເອີຍ ການຄ້າການຂາຍ ຫຼືວ່າສຸຂະພາບເນາະ ກໍຂໍໃຫ້ແຂງແຮງ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ ພີ່ນ້ອງເນາະ. ປີໜ້າກໍໃຫ້ພົບແຕ່ແນວສິ່ງດີໆ ໃນຊີວິດ ແລະ ໃນຄອບຄົວ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເດີເນາະ. ເອົາແຫຼະເນາະ ດຽວບາດນີ້ເຮົາ ດຽວຊິໄດ້ໃຫ້ອ້າຍອັນເຮັດກັບເຂົ້າເລີຍກໍໄດ້ເນາະ. ວ່າພອນຈາກອ້າຍນະ. ເອົາ ຢ້ານວ່າເນາະ ຮະ ແໝ ນີ້ກໍເນາະ. ເອົາ ເຈົ້າ ຈັກຄຳສອງຄຳເນາະ ເນາະ. ໂດຍ ສາທຸ. ເອົາ ຈັກຄຳສອງຄຳເນາະ. ໃຫ້ອ້າຍບໍ່ ຄືໃຫ້ນ້ອງ? ໃຫ້ອ້າຍບໍ່? ອ້າຍໃຫ້ພອນໃຫ້ນ້ອງແຫຼະເນາະ. ພອນໃຫ້ນ້ອງບໍ່ເນາະ. ເນາະ ປີໃໝ່ມາແລ້ວກໍໃຫ້ຢູ່ດີມີແຮງແລ້ວ ບັດປີໃໝ່ຊິເຂົ້າມາແລ້ວ ຮອດປີໃໝ່ ປີເກົ່າໃຫ້ມັນຜ່ານໄປເນາະ ປີໃໝ່ເຂົ້າມາກໍໃຫ້ຢູ່ດີມີແຮງ ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ບັດນີ້ຢູ່ດີແຮງ ມີສິ່ງດີໆເຂົ້າມາ ປີໃໝ່ເຂົ້າມາເລີຍ ຄ້າຂາຍຫຍັງກໍໃຫ້ລ່ຳໃຫ້ລວຍ. ໂດຍ. ລູກຄ້າຫຼາຍໆ ລ່ຳໃຫ້ລວຍ ເປີດ ຫຼັ່ງໄຫຼມາເທມາບັດນີ້. ອໍ ເນາະ ສາທຸ ພີ່ນ້ອງເອີຍເນາະ. ຄວາມມີແຮງ ຢູ່ດີມີແຮງ. ອ້າຍກໍອວຍພອນບໍ່ເປັນ ຢູ່ແຕ່ໄຮ່ແຕ່ນາເນາະ. ຢູ່ແຕ່ໄຮ່ແຕ່ນາເດ້. ຖ້າວ່າແມ່ກໍບໍ່ໄດ້ເປັນເລີຍ ຕໍ່ມາລູກຊິເວົ້າເປັນກໍຈັກວ່າ ແມ່ກໍຍັງເວົ້າບໍ່ເປັນເນາະ. ເພາະຢູ່ ແມ່ກໍບໍ່ເຄີຍເວົ້າ ເວົ້າເປັນນະ ແມ່ກໍບໍ່ຈັກເວົ້າ ຊິເວົ້າແບບໃດ. ສະເນາະ ມອບຂອງຂວັນປີໃໝ່ໃຫ້ທັງອ້າຍ ແລ້ວກໍທັງເຖົ້າແມ່ ພີ່ນ້ອງເນາະ. ເບິ່ງເດີ ໂອ້ຍ ທາງນີ້ໂດດບໍ່ມີຫຍັງໃຫ້ຊ້ຳ. ຊ່ວງນີ້ຄືຊິສົມບູນຢູ່ເນາະ ຄືຕຸ້ຍແດ່ຊ່ວງນີ້. ສົມບູນນະ. ແຕ່ກ່ອນໂດດຊິລົ້ມຫຼາຍຢ່າງ ໄຄຢູ່ໃສ່ແບບນີ້. ໄດ້ກິນອີ່ມແດ່ວະ ອັນນີ້ເອົານະ ແຕ່ມັນແດ່ເອົາ. ໄປດອກ ມັນສົມບູນຕິ ຈັກໜ້ອຍກໍແຫ້ງແລ້ວບໍ່ ໄປຂອດມັນ ເບິ່ງໆ ຊະ ມື້ນີ້ນະ ເບິດໃນຖົງເທົ່ານີ້ ເອົາ ເອົາໃຫ້ຫຼານນ້ອຍຊື້ຂະໜົມກິນເດີ. ເອົາບໍ່ຫະ? ເອົາດູວ່າ ເອົາບໍ່ນີ້? ບໍ່ເອົາ. ເອົາເດີ ທຸກັບດຽວ ທຸເພິ່ນນະແມ່ບັດນີ້. ເອີຍ ຂອບໃຈເດີ. ຢູ່ດີມີແຮງ ເນາະ. ໃຫ້ໂຊກໃຫ້ລາບ ໃຫ້ເຮັງໆເຂົ້າມາໄດ໋ ເຫັນບໍ່ ປີໃໝ່ຊົນໄທ ອັນຊົມເກົ່າປີໃໝ່ກໍໄດ້ຫາມເນາະ ຫາມ. ຕື່ນເຕັ້ນເນາະ. ມີແຕ່ຄົນຕື່ນເຕັ້ນ ນີ້ກໍເອື້ອຍກັບແມ່ນະ ມີແຕ່ຜູ້ຕື່ນເຕັ້ນນະວ່າໄດ້. ເນາະ ດຽວເນາະ ກິນເຂົ້າກິນນ້ຳຢູ່ນີ້ນຳກັນກ່ອນ ແລ້ວກໍຈັ່ງພາກັນອັນນັ້ນເນາະ. ໃຈຫຼາຍ. ໂດຍ. ດີແຮງເດີ. ສາເນາະ ຫັ້ນລະ ອັນຊີ້ນກໍຢູ່ໃນຫັ້ນລະ ອັນຜັກບົວເອົາມານຳຢູ່ບໍ່? ເອົາມາຢູ່. ຊື້ເນາະ ເນາະ ໄປສາເຮົາພີ່ນ້ອງເນາະ ມີແຕ່ວ່າເທົ່າໃດລະເວລາ? ສາເນາະ ຝາກພໍ່ແມ່ພີ່ນ້ອງບ້ານເຮົາເດີພີ່ນ້ອງເດີ ຜ່ານໄປຜ່ານມາເນາະ ກະແວະມາເບິ່ງມາແຍງນຳກັນແດ່ພີ່ນ້ອງເອີຍເນາະ. ລອງໃຊ້ຮ້ານຄ້າເຮົາ ລອງໃຊ້ບໍລິການເບິ່ງເນາະພີ່ນ້ອງເນາະ. ຖ້າໃຊ້ບໍລິການຄັ້ງແລກ ຖ້າວ່າບໍ່ຖືກອົກຖືກໃຈກະມາຫຼາຍລອບເອົາພີ່ນ້ອງເນາະ ຈັ່ງຊິຄຸ້ນເຄີຍ ບໍ່ແມ່ນວ່າໃຫ້ໄປໄດ໋. ໄປເນາະ ຄລິບນີ້ກະມອບຄວາມສຸກໃນຄອບໃນຄົວເນາະພີ່ນ້ອງເນາະ ຕ້ອນຮັບປີໃໝ່ເນາະພີ່ນ້ອງເນາະ. ກະສຳລັບທາງໝູ່ຊຽງ ແລະກະທັງຄອບຄົວເດີພີ່ນ້ອງເດີເນາະ ຖືວ່າເປັນຕົວແທນເນາະ. ຈັ່ງໃດກະຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເດີເນາະ ທີ່ຕິດຕາມຜົນງານ ແລະກະເປັນກຳລັງໃຈໃຫ້ທາງໝູ່ຊຽງຕະຫຼອດມາເດີພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດນະ ວຽກງານການສ້າງທຸລະກິດກໍຂໍໃຫ້ປະສົບຄວາມສຳເລັດຕະຫຼອດປີ ແລະຕະຫຼອດໄປເດີເນາະ. ປີໃໝ່ນີ້ກໍຂໍໃຫ້ມີແຕ່ແນວດີໆເຂົ້າມາໃນຊີວິດ ແລະກໍໃນຄອບຄົວເນາະ. ເອົາ ໝັ້ນຍືນຕະຫຼອດປີ ແລະຕະຫຼອດໄປ ພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.